ມາຊື້ຜັກ ຊື້ໝາກໄມ້ພີ່ນ້ອງ ໄດ້ໝາກຫຸ່ງພ້ອມເດີ. ຢູ່ນີ້ໝາກຫຸ່ງຫຼາຍແລ້ວໄດ໋ຍາມນີ້ນະ ຕຳໝາກຫຸ່ງກິນ. ກຳລັງຈອດໄຟແດງ ໄຟແດງ ຈອດໄຟແດງທ່ານຜູ້ຊົມ. ຂີ່ລົດຖີບໄປຊື້ຜັກຊື້ໝາກໄມ້ທ່ານຜູ້ຊົມ ຕ່າງອອກກຳລັງກາຍເນາະ. ຕອນມາເບົາໆ ຕອນເມືອຄືວ່າໜັກ ໜັກທັງໜ້າ ແລ້ວກໍໜັກທັງກະເປ້ກະເປົາທາງຫຼັງ. ອັນນີ້ແມ່ນບ່ອນຈອດລົດເມເນາະ ປ້າຍລົດເມທ່ານຜູ້ຊົມ. ເມື່ອຍຫຼາຍຈົນເວົ້າເກືອບບໍ່ຖືກ. ນີ້ແຫຼະເນາະ ລົດເພິ່ນກໍຈະມາຈອດບຶດດຽວແລ້ວກໍໄປ. ບໍ່ຈອດຢູ່ນີ້ບໍ່ໄດ້ຂີ່ເດີ ລົດເມຢູ່ນີ້ນະ ຢູ່ຈີນເດີທ່ານຜູ້ຊົມ. ຟຸດບາດບ່ອນຄົນຍ່າງ ບ່ອນລົດ ອັນນີ້ຮົ່ມຕົ້ນໄມ້ເນາະ. ເຂົາເຈົ້າຮັກປ່າ ອະນຸລັກປ່າ. ພາກໃຕ້ມັນຮ້ອນທ່ານຜູ້ຊົມ ປູກຕົ້ນໄມ້ບໍ່ໄດ້ ແຕ່ວ່າສວຍງາມ. ແລ້ວກໍມີບ່ອນຖິ້ມຂີ້ເຫຍື້ອຢູ່ຕະຫຼອດທາງ ຕາມສາຍທາງ. ນີ້ ສວຍງາມ. ໂອ້ຍ ສະອອນບ້ານເພິ່ນເດ້ທ່ານຜູ້ຊົມ. ສວຍງາມ ມີຊີວິດຊີວາເນາະ ເບິ່ງແລ້ວມີຊີວິດຊີວາ ມີຕົ້ນໄມ້ດອກໄມ້ເນາະ ທຳມະຊາດ. ອັນນີ້ລົດສາທາລະນະທ່ານຜູ້ຊົມເອີຍ ເຂົາເຈົ້າຈອດໃສກໍຈອດໄປເນາະ ຂີ່ແລ້ວກໍຈ່າຍເງິນ ແລ້ວກໍຈອດຖິ້ມໄປໃນນີ້ແຫຼະ ສາທາລະນະ ລົດໄຟຟ້າສະດວກສະບາຍ ແຕ່ມັນກໍດີເນາະ ເວລາເຮົາຈຳເປັນເຮົາກໍໄດ້ຂີ່.